ເຮືອນພໍດີພໍງາມສ່ຳນີ້ເນາະ. ໜຶ່ງມາກໍງົບກໍບໍ່ບານປາຍແດ່ ແລ້ວມັນກໍງາມອີກ. ຂອງຝາກ. ໂດຍ. ເອົາລະ ຄືເກົ່າ ນ້ຳດື່ມນ້ຳໃນໃຫ້ທາງພໍ່ຊ່າງ. ໂດຍ. ອັນນີ້ກໍເປັນໝີ່ ເອົາໄວ້ໃຫ້ລູກ ຍາກຕົ້ມ ມານີ້ຂ້ອຍເຈັບມື. ອໍ ຈະເຈັບມື. ໂອ້ ເປັນເສັ້ນເລີຍເນາະ ພໍຈະ ໂອ້ ຄຶ້ມແທ້ເດ້ເນາະ. ຢ້ານບໍ່ລອດດອກມື້ນີ້ກໍພີ່ນ້ອງເອີຍ ຢ້ານຕົກລົງແນ່ນອນພີ່ນ້ອງເອີຍເນາະ. ເອົາ ບວກກັບທາງເຂດບ່າວຕະໂລະບາດນີ້ພີ່ນ້ອງເນາະ. ເຂົ້າຝາຮຽບຮ້ອຍແລ້ວ. ງາມໆ ພີ່ນ້ອງເອີຍເນາະ. ໂອ້ ເຮັດຕ່ອງຍ່ອງຢູ່ນີ້ ຄັກອີ່ຫຼີນີ້ເນາະ. ເອົາ ກັບເຂົ້າມາອັບເດດ ຖ່າຍທຳໃຫ້ທາງພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນອີກກ່ອນເນາະ ເພາະວ່າມື້ນີ້ກະຊິຫວນຕ່າວກັບເມືອບ້ານກ່ອນ ມື້ນີ້ກະ ເພາະວ່າຂຶ້ນມາກະຫຼາຍມື້ຫຼາຍວັນແລ້ວພີ່ນ້ອງເນາະ. ຈັ່ງໃດກະພຸ້ນແຫຼະ ຝາກພີ່ຝາກນ້ອງຕິດຕາມຊ່ອງຫຼັກເນາະ ທາງບໍ່ຈັນເຮົາພຸ້ນແຫຼະພີ່ນ້ອງເອີຍ. ຈັກຊິເດີນທາງຂຶ້ນມາມື້ໃດແຫຼະ ຕິດຕາມເບິ່ງນຳກັນເນາະ. ງາມໆໆ ພີ່ນ້ອງເອີຍ. ເອົາ ຂໍອະນຸຍາດເລີຍພີ່ນ້ອງເອີຍ. ອັນນີ້ເຮືອນທາງນ້ອງຊາຍລາວນີ້ພີ່ນ້ອງເນາະ. ຕັ້ງເຮັດໂຕໂມະຢູ່ ແຕ່ວ່າຕີນຂຽງມັນກໍຊິຫຼຸດແລ້ວນີ້ພີ່ນ້ອງເອີຍເນາະ. ເວລາຟ້າຝົນລົມມາແຮງໆ ນີ້ກໍພາກັນຫອບລູກຫອບເຕົ້າອອກຈາກເຮືອນຊານວ່າຊັ້ນເນາະ. ນີ້ກໍອັນຕະລາຍເລີຍນີ້ພີ່ນ້ອງເອີຍ. ເພາະວ່າມັນເສົາຕັ້ງໄວ້ຊື່ໆ ບໍ່ໄດ້ມີໂຕຍຶດເນາະ. ຖ້າວ່າຕໍ່ເສຍ ມີໂຕຍຶດໂຕດຶງໄວ້ນີ້ກໍຊິໄຄຢູ່ພີ່ນ້ອງເນາະ. ມັນລົມມາມັນກໍຊິບໍ່ຄວາຍ ຊົງຊິບໍ່ຕີງພໍປານໃດ. ເອົາ ລອງຫາວິທີແກ້ເບິ່ງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບພໍ່ນ້ອງເປວພີ່ນ້ອງເອີຍ. ຈົບຈາກນີ້ແລ້ວກໍຊິພຸ້ນແຫຼະພີ່ນ້ອງເອີຍ ເມືອເຮືອນກ່ອນບາດນີ້ເນາະ. ດຽວອັບເດດເບິ່ງເນາະ ສວນຜັກສວນຫຍ້າ ເພາະວ່າຕັ້ງແຕ່ພຸ້ນແຫຼະ ບໍ່ຊຽງກໍບໍ່ໄດ້ຖ່າຍຄລິບນຳບ້ານເຮືອນຊານໃຫ້ທາງພີ່ນ້ອງ FC ເຮົາເບິ່ງນຳກັນເນາະພີ່ນ້ອງເນາະ. ເພາະວ່າມີຄວາມແຕກຕ່າງແດ່ຈັກໜ້ອຍ ເພາະວ່າຜັກປູກຄົວສອນທີ່ແລ້ວນັ້ນ ບໍ່ຊຽງລະຮື້ອອກໄປແລ້ວພີ່ນ້ອງ. ບໍ່ຊຽງປູກໃໝ່ ແຕ່ວ່າການປູກການນີ້ ບໍ່ຊຽງບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນ. ດຽວມາເບິ່ງລຸ້ນຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ມາເບິ່ງທາງນີ້ກ່ອນບາດນີ້. ໂອ້ ເປັນຈັ່ງໃດນີ້ເນາະ? ແລ້ວແລ້ວເຂົ້າຜາມື້ນີ້ເນາະ ບໍ່ຢູ່ແລ້ວມື້ນີ້ ເຊືອກດຶງໄວ້ນີ້ກໍບໍ່ຢູ່ແລ້ວ. ເປັນເຮືອນຂະໜາດພໍດີພໍງາມພີ່ນ້ອງ ບໍ່ໃຫຍ່ບໍ່ເກີນ ສຳລັບທາງຄອບຄົວລາວເນາະ. ທາງບ່າວຕະໂລະ 5 ຄູນ 6 5 ຄູນ 4 ນີ້ແຫຼະພີ່ນ້ອງ. ເຮືອນພໍດີພໍງາມສ່ຳນີ້ເນາະ. ໜຶ່ງມາກໍງົບກໍບໍ່ບານປາຍແດ່ ແລ້ວມັນກໍງາມອີກເນາະ. ສ່ຳນີ້ແຫຼະພີ່ນ້ອງເອີຍ ພໍດີພໍງາມ. ເອົາ ມາແຕ່ເຊົ້າແລ້ວຊ່າງກັນເນາະ. ໂດຍໆ ເອົາ ສະບາຍດີເນາະ. ສະບາຍດີ. ໂອ້ ເນາະ ມື້ນີ້ທາງບໍ່ຈັນບໍ່ມາ ມີຕົວແທນມາເນາະ. ມີເສື້ອລາວມາເນາະ. ໂດຍ. ຮຽບຮ້ອຍແລ້ວບາດນີ້ເນາະ ໃກ້ແລ້ວນີ້ ຂຶ້ນມານີ້ຢ້ານໄດ້ຂຶ້ນແລ້ວບາດນີ້ເນາະ ເຮືອນລາວນີ້. ຍັງຄືເກົ່າ. ໄມ້ຝາເຊື້ອລານີ້ພໍຢູ່ບໍ່? ພໍ. ໂດຮະ ທາງເທິງພຸ້ນເລີຍ ຈະປິດແລ້ວບໍ່ ຂ້າງກັ້ນໃນຫ້ອງ? ຍັງ. ໂຕທວນພຸ້ນບໍ່ໄດ້ປິດບໍ່ຊະ? ພຸ້ນໂຕໝ່ອງອັນ ອີຫຍັງກໍ ກໍຫ້ອງດັງບໍ່? ແມ່ນ. ມັນຕ້ອງປິດແລ້ວ ເອົາແຕ່ເທື່ອ ປິດ ເຄື່ອງຂອງມາບັດເຮຍ ມັນກໍຊ່ຳຄືເກົ່າເດ້ເນາະ. ປິດແລ້ວມັນຈັ່ງງາມ. ໄມ້ຝາເຊື້ອລານີ້ໜ້າຈະພໍຢູ່ດອກ ເບິ່ງເນາະ. ປິດໃຫ້ລາວໂລດແຫຼະ ມັນຈັ່ງຄັກ. ໃຫ້ແດ່ ເຄື່ອງຂອງຢູ່ໃນເຮືອນກໍລັອກໄວ້ ແລ້ວກໍມັນຈັ່ງບໍ່ເຫ່ຍບໍ່ຫາຍ. ປິດແຕ່ທັງລຸ່ມທັງເທິງ ທວນບໍ່ປິດ ບັດຈຶ່ງປຶງຢູ່ ບັດກໍຄືເກົ່າແລ້ວເນາະ. ມັນຊິໄດ້ເອົາຜ້າບັດມາປິດກັ້ນແຫຼະເນາະ. ເອົາ ບ່າວໂຕໂລ ເອົາ ຂອງຝາກ. ໂດຍ. ເອົາລະ ຄືເກົ່າ ນ້ຳດື່ມນ້ຳໃນໃຫ້ທາງພໍ່ຊ່າງ. ໂດຍ. ອັນນີ້ກໍເປັນໝີ່ ເອົາໄວ້ໃຫ້ລູກຕົ້ມເດີ. ໂດຍ. ມາເບິ່ງແບບນຳກັນເນາະ ງາມໆ. ເອົາເດີບ່າວ. ມີກິນບໍ່ມີ. ທຳແລ້ວນີ້ເນາະ ຄັກໆ. ເອົາສະປອນເຊີ ຫຼືຊິເອົາ ຜ້າເສື້ອລາກກະສີນີ້ ໂອ້ ສີນີ້ນິຍົມເດ້ນີ້ ສີນີ້ນີ້ງາມເດ້ນີ້ ງາມສີນີ້ນີ້. ດຽວຈັກໜ້ອຍກ່ອນຊິຍ່າງຂຶ້ນໄປເບິ່ງ. ປາເຮີ້ຍ ນີ້ລຸຍຄຸນໄຕ. ປາສະຫຼາເຫຼືອຢູ່ຕັບໜຶ່ງບໍ່ພໍ່? ພໍຢູ່ມັ້ງເນາະ ພໍຢູ່ດອກເນາະ. ຢູ່ນີ້ກໍເຫຼືອແຜ່ນໜຶ່ງບໍ່? ໂຕສັ້ນເລີຍກໍມັນກໍໄດ້. ໄດ້ຢູ່ດອກເນາະ. ຖືວ່າພໍດີເລີຍແຫຼະ ພໍດີງາມເລີຍ. ເລ່ນມາປານທີ່ນຸ່ມ ເຈັບພຽງ. ສວນໄມ້ມາປະເທດ. ໜ້າຕ່າງບັດນີ້ເນາະ ໜ້າຕ່າງໃສ່. ໂອ້ ໄດ້ເຮືອນງາມເດ້ເຈົ້ານີ້ເນາະ ຄັກແລ້ວນີ້. ແຕ່ວ່າຮູ້ສຶກວ່າຄືຊິອ້ວນຂຶ້ນນະເຈົ້າເນາະ. ໂດຍ. ຕັ້ງແຕ່ມາຮອບ ຕັ້ງແຕ່ຍັງບໍ່ທັນໄດ້ທີມງານເຂົ້າມານັ້ນ ຊ່ວງນັ້ນເຮັດວຽກໜັກບໍ່? ໂດຍ. ຈ່ອຍແຮງນະເຈົ້າຊ່ວງນັ້ນເນາະ. ໂດຍ. ດຽວນີ້ກະໄດ້ ບໍ່ໄດ້ຄ່ອຍໄປເຮັດວຽກເຮັດງານ ແລ້ວກະຢູ່ກັບຄອບຄົວ ແລ້ວກະຢູ່ເບິ່ງນີ້ເນາະ. ໂດຍ. ໃຄແນ່ພີ່ນ້ອງ ໜ້າຕາກະເບັ່ງຕຸ້ຍແລ້ວບາດນີ້ ຊ່ຳຮອດນາຍພົນພຸ້ນແຫຼະ ຊ່ຳຮອດຫົວໜ້າໜ່ວຍພຸ້ນແຫຼະບາດນີ້. ນີ້ແຫຼະພີ່ນ້ອງເນາະ ອັນນີ້ແຫຼະເພິ່ນຮ້ອງວ່າຄົນຢູ່ດີກິນດີເນາະ. ໂດຍ. ຢ່າງໜ້ອຍກະຕ້ອງເບິ່ງຮ່າງກາຍ. ເອົາຕົວມາ ຕົວມາ ໄວ້ຕັດໃສ່ມັນ. ມັນຢາກຫ່າງບໍ່? ເອົາໄວ້ຕັດ ໂອ້ຍ ແທກໃຫ້ໃໝ່ເດີ ໄປໆ. ຕົວເທິງກະ ຕອນນັ້ນກະເອົາໄວ້ຕໍ່ພຸ້ນເນາະ. ໄດ້ດອກ. ໃຊ້ຫ້ອງນ້ຳເຮົາແລ້ວລະບໍ່? ຍັງ. ໃຊ້ຫາໄປເບິ່ງກ່ອນໄປ. ຈັ່ງໄດ້ ມັນຍັງບໍ່ແຫ້ງເດ້. ຮະ? ຍັງມັນບໍ່ແຫ້ງ. ຍັງບໍ່ແຫ້ງ. ໂດຍ. ບໍ່ແຫ້ງແລ້ວນີ້ ມື້ນີ້ມັນກໍຊິຕົກລົງອີກແລ້ວນີ້. ມີແຕ່ເຈົ້າຂຸດເດີໂລດແຫຼະ. ໂອ້ ຍັງມີນ້ຳຢູ່ເນາະ. ໂດຍ. ແຊະປຽກຢູ່. ຖ້າວ່າຂຸດກໍຂີ້ຕົມແລ້ວແຫຼະ. ຕົມແລ້ວ ຄືວ່າແຫຼະ ກໍເປື້ອນແດ່ຈັກໜ້ອຍຫັ້ນແຫຼະ. ເອົາອັນນັ້ນ ເອົາ ຂີ້ຕົມກໍບໍ່ຍາກນະ ນີ້ຂ້ອຍເຈັບມື. ອໍ ຈະເຈັບມື. ໂອ້ ເປັນເສັ້ນເລີຍເນາະ ພໍຈັ່ງວ່າ ຂໍເຮັດເອົາແລ້ວຊະເນາະ. ໂດຍ. ຄ່ອຍໃຫ້ມັນເຊົາໆກ່ອນ. ເຊົາມືກໍຈັ່ງຂຸດກໍໄດ້ເນາະ. ໂດຍ. ອັນສັງກະສີໄດ້ມາປິດໄດ້ ຢ່າວ່ານ້ຳມັນຕົກໃສ່ ມີບໍ່ສັງກະສີ? ມີ. ເຈົ້າຂຸດຮອບໆນີ້ ແລ້ວກະອັນຫຍັງກໍເພິ່ນຮ້ອງນະ ບໍ່ໃຫ້ນ້ຳມັນເຂົ້ານະ ເຮັດຂຸດຂັງໆໄວ້ນີ້ກ່ອນ. ໂດຍ. ຈະເອົາແນວມາປົກ ນ້ຳກໍໃຫ້ມັນໄຫຼອອກໄປພຸ້ນ. ໂດຍ. ເຈົ້າຈຶ່ງຊິບໍ່ໄດ້ສະນ້ຳອີກ. ເບິ່ງຈັກໜ້ອຍກ່ອນ. ເວລາບັດເຈົ້າວ່າງພຸ້ນລະ. ດຽວກໍບ່າວຈັນຊິຂຶ້ນມາ. ມື້ນີ້ບໍ່? ຍັງສອງມື້. ລາວວ່າຄ່ອຍຂຶ້ນມາໃຫ້ເຮັດສຳເລັດເດີ ຈັກໜ້ອຍກ່ອນຈຶ່ງຂຸດຕໍ່. ແຕ່ວ່າລະກໍເຮັດໄປຫັ້ນແຫຼະເນາະ. ໂດຍ. ແຕ່ວ່າມັນຈັ່ງໃດຝົນກໍຕົກຢູ່ແລ້ວຊ່ວງນີ້ນະ. ເຈົ້າຂຸດລອບໆນີ້ໄວ້ນີ້ ຢ້ານນ້ຳຢູ່ເທິງພີ້ມັນໄຫຼລົງມາ ມັນຊິທະລັກລົງນີ້. ໂດຍ. ເຈົ້າເອົາຂີ້ດິນຄູນໆຂຶ້ນນີ້ເດ້ ຄູນໆຂຶ້ນກໍໃຫ້ມັນ ເອົາຫຍັງສັງກະສີມາປົກ. ໂດຍ. ອັນນີ້ນະເຮັດໝ່ອງອ່າງເກັບນ້ຳອັນນີ້ບໍ່? ໂດຍ. ໂອ້ ດີຄືກັນຢູ່ ນ້ຳມາແຕ່ເທິງພຸ້ນເນາະ. ໂດຍ. ໄຫຼໂຄ້ງລົງມາພີ້ ແຕ່ວ່າມັນບໍ່ຢູ່ຕິ ມັນຊິໄປພຸ້ນບັດນີ້ເນາະ. ໂດຍ. ມັນມາແຮງກໍຮອດພີ້ແລ້ວ. ນ້ຳມາແຮງຢູ່ນີ້. ມັນທະລັກເຂົ້າມາທາງນີ້ເນາະ. ໂດຍ. ເອົາ ໃຄຢູ່ເນາະ ເນື້ອທີ່ເຮືອນນີ້ຍັງກວ້າງຢູ່ ເຮັດຫ້ອງຄົວຫ້ອງຫຍັງແບບຍັງສະດວກ ໂອ້ຍ ຖືວ່າສະດວກສະບາຍ ຄັກຢູ່ ນີ້ຕໍ່ເຊຍອອກມານີ້ ຕໍ່ກະເທີບອອກມາທາງນີ້ອີກ ມາຈັກ 3 ຫຼັກນີ້ກໍໄດ້ນີ້ພີ່ນ້ອງ ອອກມາຈັກ 3 ແມັດ ໃຫ້ມັນຍຶດກັບເຮືອນໃຫຍ່ນີ້ ແລ້ວເຮັດຫ້ອງຄົວຢູ່ນີ້ ມັນຈຶ່ງບໍ່ຕີງ. ໂດຍ. ເອົ້າ ຄັນວ່າແບບຄືເຮືອນນ້ອງເຈົ້ານັ້ນ ຄືຈະເວົ້າແລ້ວມັນຄວາຍໄປຊັ້ນນະ. ໂດຍ. ເຮືອນຕັ້ງໄວ້ຊີ້ຕ້ອງຫາແນວຍຶດອີກ ຫາຕົວເພື່ອອີກນະ ຄັນຊິເວົ້າ ຕັ້ງເສົານີ້ ໜຶ່ງ ສອງ ສາມ ແລ້ວດຶງຄອນມານີ້ ດຶງມານີ້ ເຮັດຫ້ອງຄົວຢູ່ນີ້ ເຮືອນກໍຊິແໜ້ນອີກ ເນື້ອທີ່ກໍກວ້າງຂວາງໄຄຢູ່ ແລ່ນນີ້ໄດ້ເນາະ. ໂດຍ. ລົງໄປນີ້ ລົງໄປນີ້ພີ່ນ້ອງ ຢູ່ດອກ ໝ່ອງເຮັດຢູ່ເຮັດກິນເນາະ ບັດນີ້ປູກກ້ວຍປູກຫຍັງຢູ່ນີ້ເດີ ບັດນີ້ປູກຜັກປູກຫຍ້າ ສະດວກສະບາຍຢູ່ນີ້ເດີ ທາງໜ້າ ປູກໄດ້ຢູ່ໄດ້ກິນ ປູກຂອງຝັງ ປູກເລີຍ ພໍບໍ່ໄດ້ຊື້ ໃນທີ່ເຮົາເຮັດກິນໄດ້ນະ ເຮົາປູກເອົາ ປູກພວກຜັກພວກຫຍັງຕ່າງໆແຫຼະເນາະ ຜັກບົ່ວ ຜັກຫອມ ໝາກເຂືອ ໝາກແຂ້ງ ແຖວນີ້ ບໍ່ໄດ້ກິນໄດ້ຂາຍນຳອີກເດ້ນີ້. ຫົວຜັກແລ້ວເຮັດຢູ່. ຮະ? ວ່າຫົວຜັກແລ້ວເຮັດຢູ່. ເຮັດຫົວຈັ່ງໃດ ຄັນບໍ່ເຮັດຫົວ ງົວກັບແບ້ກິນ. ອໍ ຢູ່ບ້ານນີ້ເຂົາເຈົ້າລ້ຽງງົວກັບແບ້ບໍ່? ໂດຍ. ອໍ ເພາະວ່າຢູ່ປ່າລ້ຽງບໍ່ໄດ້ເດ້. ມີແຕ່ສວນເຂົາ ເຂົາເຮັດນາເຮັດໄຮ່. ແມ່ນເຮົາຕ້ອງເຮັດ ເປີດເຮັດຮົ້ວດີໆແດ່ຈັກໜ້ອຍເນາະ. ໂດຍ. ຄັນບໍ່ເຮັດຮົ້ວດີນີ້ແມ່ນຮຽບຮ້ອຍເລີຍ ແລະກະເຮັດຮົ້ວໄວ້ເນາະບັດນີ້. ໂດຍ. ອະນາຄົດ ໃສ່ຕາໜ່າງເລີຍ ຝັງຫຼັກ ຕາໜ່າງໂປ້ງໄປພຸ້ນແຫຼະ ແຕ່ວ່າມັນບັດເປັນອ່າງເນາະ. ໂດຍ. ມັນຍາກແນ່ ເຮັດກໍຄືເວົ້າແຫຼະ. ຄືຂອງແນວອື່ນ ກ້ວຍກັບມັນ ມັນບໍ່ກິນໂຕນັ້ນ. ກ້ວຍກໍງົວກິນ ແຕ່ວ່າເຂົາເຮັດການວ່າ ຖ້າງົວໃຜກິນເຂົາເອົາເລີຍ. ປູກຢູ່ໃນບ້ານກໍມັນບໍ່ກິນ. ແມ່ນແຫຼະ ບໍ່ກິນໃດ ມັນອອກມາຫາກິນຕາມຮົ້ວຕາມສວນຄືກັນໃດ. ຢູ່ປ່າເຂົາບໍ່ກ້າປ່ອຍ. ຢ້ານຄືກັນໄດ໋ເນາະ. ໂດຍ. ເຈົ້າກໍ ມີແຕ່ເຂົາລ້ຽງແຖວບ້ານ. ເນາະ ເປັນໄມ້ເສັ້ນໄມ້ຫຍັງກໍພໍຄົບເບິດພໍດີບໍ່? ພໍດີ. ໄມ້ຕົ້ນ ຂາດແຕ່ໄມ້ແປ້ນປູບໍ່? ຊ່າງວ່າຍັງໂຕໜຶ່ງບໍ່ພໍ. ໄມ້ 18 ບໍ່? ໂດຍ. ອໍ ຕາມເບິ່ງແລ້ວຈະແມ່ນໄມ້ 18 ເບິ່ງ. ຄັນວ່າໃຫ້ລາວອັດອີກຢູ່ເທິງຫັ້ນກໍໄດ້ຫຼາຍຊອກ. ອໍ ສອງໂຕບໍ່ພໍ. ຊ່າງນັ້ນຢູ່ບ້ານນີ້ເນາະ. ໂດຍ. ບ້ານອັນລົງໄປໝ່ອງນີ້ ສະທຶມນ້ອຍ. ສະທຶມບໍ່? ໂດຍ. ສະທຶມນ້ອຍເນາະ. ໂດຍ. ອັນເຂົາເຈົ້ານີ້ກໍເຄີຍເຮັດງານປູນງານຫຍັງ ຖືວ່າງານນີ້ປະສົບການນີ້ຫຼາຍບໍ່? ຫຼາຍ. ໂອ້ ແຕ່ຂ້ອຍຍັງອາຍຸ 9 ປີ. ອັນເຮັດວຽກໃດ? ໂດຍ. ໂອ້ ສະແດງວ່ານີ້ເຮັດມາຫຼາຍແລ້ວຊະເນາະ. ໂດຍ. ເຮືອນຫຍັງກໍລາວເຮັດໄປໝົດ. ບໍ່ວ່າຊິເປັນງານປູນ ຫຼືວ່າງານໄມ້ເນາະ. ໂດຍ. ຫ້ອງນ້ຳຫ້ອງໃນ ເຮືອນຄົວຫຍັງຕ່າງໆ ເຮັດໄດ້ເບິດນີ້ເນາະ. ໂດຍ. ຄືຢູ່ໄດ້ຊະພີ່ນ້ອງເນາະ. ລາຄາກໍທຳມະດາເນາະ ພໍຟັງຕາມເຫດຕາມຜົນ 16 ລ້ານ ແລ້ວເບິດເລີຍພີ່ນ້ອງເອີຍ. ງາມຢູ່. ໄປ ຂຶ້ນໄປເບິ່ງກ່ອນເນາະ. ຂຶ້ນໄປເບິ່ງເທິງເຮືອນກ່ອນ. ຝົນຊິມາແລ້ວເດ້ນີ້ ນີ້ເດ້ນີ້ ປຽກແລ້ວເຈົ້າ. ອໍ ນີ້ເນາະ. ກຳລັງກັບໄປທີ່ໜ້າຈໍຫຼັກຄັບ. ໂອ້ຍເນາະ ເປັນຫຍັງເດ. ໄປ ຂຶ້ນໄປເບິ່ງເທິງກ່ອນເດີ ຕັ້ງຫຼັກເອົາເນາະ. ໄດ້ແລ້ວບໍ່? ກ່ອນ ເບິ່ງກ່ອນ. ໂອ້ ເຮົາຍັງເຫຼືອຫຼາຍຢູ່ນີ້ເນາະ. ຕໍ່ນີ້ ໂອ້ ກັນຫ້ອງຮຽບຮ້ອຍເລີຍ. ໄດ້ນະ. ປິດຕົວນີ້ ນີ້ກໍໄມ້ 18 ໃສ່ນີ້ເນາະ. ປິດຢູ່. ເອົາ ຍັງ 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 ຕົກຫຼຸມນະ. ຕິດໜ້ອຍໜຶ່ງເນາະ. ໂອ້ເນາະ ເຮົາມີຫີນເກຍຢູ່ ຊິເອົາອັນນ່າ ເອົາໝາກຈົກຂີ້ໝ້ຽງມາເກຍເດ້ເນາະ ບໍ່ໄດ້ເສຍຫຍ້າ. ເອົາ ຕໍ່ ຂອດກະໂຫຼກນະ. ເອົາລູກໄປ. ຈັບເບິ່ງນີ້ ຕະໂຫຼະ ຈັບເບິ່ງນີ້. ມັນເປັນງານໄມ້ພວກນີ້ ຖ້າບໍ່ມີໄຟຟ້ານີ້ ໂອ້ ຍາກເລີຍເນາະ. ຮຽບຮ້ອຍເລີຍແຫຼະ. ຈັບເອົາ. ເອົາ. ເພາະກັນນະ ຊົນພຸ້ນ. ເອົາອີເຈຍ ເອົາອີເຈຍ ເອົາກ່ອນ ເອົາອີເຈຍຊະ. ງັດໜ້ອຍໜຶ່ງນີ້ແມ່ນປ່ອຍໂລດເດ້ ອັນນີ້ໄມ້ນີ້ນະ. ໂອ້ຍ ພອຍຄືຫຍັງນີ້ ລະວັງຂະໜາດ. ເຮັດແຮງນີ້ບໍ່ໄດ້ ປ່ອຍເລີຍ. ງັດແຈທາງເທິງພີ້ອີກບໍ່? ເອົາເນາະ ຍັງ ອອກໄດ້. ມັນຂຽດບໍ່? ຂຽດ. ທາງນີ້ກໍຊອກໝົດລະ. ໂອ້ ໄດ້ແລ້ວ ເຮົານີ້ຈຳຂະໝຳບາດນີ້ ຄັກປານຫຍັງ. ເນາະ ມີງອດເຂົ້າຮອດບໍ່ໄດ້. ຫ້ອງນອນລາວນີ້ ຂຶ້ນສະເໝີກັນຈັ່ງຫັ້ນ ເຫຼືອຢູ່ສອງແຜ່ນເນາະ ສາມແຜ່ນ. ນັ້ນໆ ຄັນຢູ່ກັບຂ້ອຍຕະປູຈົນຢາກຄົບເລີຍ. ຕະປູຢ້ານຂ້ອຍບໍ່? ໂອ້ ເນາະ. ໂອ້ ເນາະ ຖືກັບເຂົ້າເນາະ ຖືມາຕິບໃຜຕິບມັນເລີຍເນາະ. ໂດຍ. ໂອ້ ເນາະ ນີ້ແຈນີ້ ໜຶ່ງ ສອງ ຢູ່ໃນຫັ້ນອີກບໍ່? ມີ. ຢູ່ໃນຫັ້ນກໍໜຶ່ງເນາະ. ໂດຍ. ໂອ້ ງ່າຍເດ້ແບບນີ້ເນາະ ຄັກຢູ່ແບບນີ້. ອາຫານໃຜອາຫານມັນ. ຖືມາເລີຍເນາະ ມີຫຍັງກໍກິນກັນໄປເນາະ. ໂອ້ຍເນາະ ຄັນຢູ່ຕໍ່ນີ້ ຈະໄດ້ເອົາມີດກັບອັນໝາກຈອກມາລາບຢູ່ນີ້. ແລ້ວມີອັນນີ້ຫຍັງກໍເກຍ ໝາກຈົກເດ້. ໂດຍ. ຈັ່ງເຂົ້າ. 67 ຄົນ. ເອົາ 73 67 ຄົນ. ແລ້ວມື້ນີ້ເຂົ້າຝາເນາະ. ໂດຍ. ຢູ່ແລ້ວ ຕໍ່ໄປກໍແມ່ນໃສ່ລູກດອກລູກຕິ່ງທາງນີ້ ໄປມາ. ແລ້ວວ່າ 12 ໂມງເລີກແລ້ວ ບໍ່ມີໄມ້. ຖ້າບ່າວຈັນຂຶ້ນມາອີກ. ຂາດໄມ້ ຂາດເບິດ. ໄມ້ 18 ບໍ່? ໂດຍ. ເງິນຊຸມຊິມາປູນເຮັດຄັນໄດເຮັດລູກຕິ່ງ. ໄມ້ຕົວຈັບລູກຕິ່ງເນາະ. ຄັນຊິເຂົ້າບານກໍຍັງບໍ່ມີເນາະ. ບານກໍຍັງບໍ່ທັນມີ. ລູກຕິ່ງກໍຍັງບໍ່ທັນມີ. ຕິ່ງກໍຍັງບໍ່ທັນມີ. ຍັງບໍ່ທັນມີຫຍັງພໍ ເພາະວ່າຊິໄດ້ພັກນະ ມັນບໍ່ມີແນວເຮັດ. ມີແຕ່ວ່າເຂົ້າຜານີ້ກໍແມ່ນເບິດເດ້ເນາະ. ເຂົ້າຜາຈັບ ພັກທ່ຽງພໍດີເນາະ. ພັກທ່ຽງ. ເອົາ ຟັງເບິ່ງເນາະ ແຕ່ວ່າລາວມາມື້ອື່ນມາຈັກທາງບໍ່ຈັນ ອາດຈະເດີນທາງມື້ອື່ນນັ້ນແຫຼະ. ນັ້ນກະ ຊ່າງເຮັດໄວພີ່ນ້ອງເອີຍເນາະ ວຽກກໍເລີຍບໍ່ທັນ. ເຮັດໄວໂພດ. ນັ້ນແຫຼະ. ກຳລັງກັນ. ເນາະ ເອົາ ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ຕາມນັ້ນແຫຼະ ບາດນີ້ຊິອອກເມືອຫາກິນເຂົ້າກ່ອນ ບໍ່ສຽງກັບບາດນີ້ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່ ແຕ່ວ່າກັບ ຊິກັບບ້ານມື້ນີ້ແດ່. ໂດຍ. ແລະມີແຕ່ລໍທາງອັນບໍ່ຈັນຂຶ້ນມາເນາະ. ໂດຍ. ໜ້າຈະມື້ອື່ນ ຫຼືມື້ຮືນີ້ແຫຼະ ເບິ່ງເນາະ ທາງບໍ່ຈັນຂຶ້ນມາພຸ້ນລະ ຈັ່ງວຽກຈັ່ງອັນນີ້ ພໍດີແຫຼະ ພັກຜ່ອນນຳເນາະ. ເອົາ ໂອເຄເລີຍຊະເດີ ກັບກ່ອນເດີ. ໂດຍ. ເອົາ ສະບາຍດີທາງອັນພີ່ນ້ອງກ່ອນເນາະ. ໂດຍ ສະບາຍດີ. ທາງບໍ່ໄດ້ໄປອັນຢ້ຽມຢາມທາງອັນລູກຊາຍບໍ່ ຄືຜູ້ຍິງ ຜູ້ຍິງບໍ່ລູກເຈົ້າຄົນນັ້ນນະ ຜູ້ນ້ອຍໆນະ? ຜູ້ຍິງ. ເກີດໃໝ່ນະ? ໂດຍ. ລູກສາວເນາະ. ໂດຍ. ຜູ້ໃດຢູ່ເຮືອນພຸ້ນນະເນາະ? ໂດຍ. ເອົາ ພຸ້ນແຫຼະ ຮອບໜ້າຮອບໃນກ່ອນຊະເນາະ. ໂດຍ ດີແລ້ວ ເບິ່ງແຍງນຳພໍ່ຊ່າງເພິ່ນເນາະ ມີຫຍັງຄ່ອຍຈັບຄ່ອຍວາຍຊ່ອຍກັນ. ໂດຍ. ດີແລ້ວ ດີແລ້ວ. ໂອ້ຍ ເອົາ ໄປກ່ອນບາດນີ້ເນາະ. ເອົາ ເອົາ ກັບເດີພໍ່ເດີ. ໂດຍ ໂດຍ ໂດຍ. ເອົາລະ ເບິດວຽກກະພັກຜ່ອນເນາະ. ໂດຍ. ມີແຕ່ລໍທາງອັນພຸ້ນແຫຼະ ລາວຂຶ້ນມາກ່ອນ ຈັ່ງຊິໄດ້ດຳເນີນການຕໍ່. ເອົາລະ ພີ່ນ້ອງເນາະ ມາຢ້ຽມມາຢາມອັບເດດໃຫ້ທາງພີ່ນ້ອງປ້າດຸງເຮົາເບິ່ງນຳກັນອີກເນາະ. ເຂດຂອງທາງບ່າວຕະໂລະ ພີ່ນ້ອງເອີຍ. ເຫຼືອອີກບໍ່ກີ່ຂັ້ນຕອນກໍສຳເລັດແລ້ວ ພີ່ນ້ອງເນາະ ແຕ່ວ່າຂາດອຸປະກອນ. ທາງຊ່າງເພິ່ນວ່າອາດຈະໄດ້ທ່ຽງ ອາດຈະໄດ້ເລີກເມືອກ່ອນເນາະ ເພາະວ່າເບິດ ໄປຕໍ່ແລ້ວ ພີ່ນ້ອງ ເປັນພວກປະເພດໄມ້ນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ແລ້ວກໍຕິດຕາມເບິ່ງນຳກັນເນາະ. ສະແດງຄວາມຍິນດີກັບທາງບ່າວຕະໂລະ ທາງຄອບຄົວ ພີ່ນ້ອງເນາະ ເຮືອນຊານລານແປ້ນຫຼັງງາມເນາະ ແໜ້ນໜາຖາວອນບາດນີ້. ໂອ້ຍ ຄັກແລ້ວບາດນີ້ ພີ່ນ້ອງເອີຍເນາະ. ເອົາເນາະ ຫາກິນເຂົ້າກິນນ້ຳກ່ອນ ບາຍບາຍເດີ ພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ບາຍບາຍເນາະ ສະບາຍດີເດີ.